ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ. ມາພໍ້ກັບບ່າວວິດຄືເກົ່າພີ່ນ້ອງ. ມື້ນີ້ບ່າວວິດກະມາເວົ້າເລື່ອງກ່ຽວກັບໃນງານບຸນ ຫຼືວ່າງານເທດສະການ ງານປີໃໝ່ນະພີ່ນ້ອງເນາະ ໃນວັດທີ່ບ່າວວິດໄປເຫັນເນາະ ມີຄວາມພ້ອມທຸກຢ່າງທີ່ບ່າວວິດໄດ້ໄປສຳຜັດເນາະ ທີ່ໄດ້ໄປສຳຜັດຢູ່ໃນວັດໄລ່ຄິງ ແລ້ວກະວັດປະຖົມເຈດີ ຫຼືວ່າເຈດີນະຄອນປະຖົມເນາະພີ່ນ້ອງເນາະ ວັດເຈດີປະຖົມ. ບ່າວວິດໄດ້ໄປສຳຜັດເຫັນຄວາມພ້ອມຂອງການເຂົາທີ່ຈັດງານໃຫ້ຄົນໄປທ່ອງທ່ຽວນະພີ່ນ້ອງ ບໍ່ວ່າຈະເປັນຄົນໄທ ຄົນຕ່າງຊາດຕ່າງລາວເນາະພີ່ນ້ອງເນາະ ບໍ່ວ່າໃຜກໍແລ້ວແຕ່ ເວລາໄປທ່ຽວນະ ເຂົາມີຄວາມພ້ອມຫຼາຍຢ່າງ ທີ່ບ່າວວິດໄປເຫັນຢູ່ທີ່ວັດເຈດີເນາະ. ໃນວັດເຈດີກໍຈະມີຄວາມພ້ອມທຸກຢ່າງເນາະ ເຂົາໃຫ້ມີກິດຈະກຳໃຫ້ຫຼິ້ນ ມີການສົງພະ ມີດອກໄມ້ດອກຕອກໃຫ້ບູຊາ ທູບທຽນຫຍັງຕ່າງໆນະໃຫ້ບູຊາ ຖືວ່າການເຊື່ອຖືຂອງເຮົາເນາະ ການເຊື່ອຖືຂອງນັກທ່ອງທ່ຽວເຮົາສາສະໜາພຸດ ເຂົ້າໄປທຳບຸນກັນໃນວັດຕ່າງໆ ພີ່ນ້ອງ ບໍ່ວ່າຈະເປັນຕ່າງລາວ ຫຼືວ່າຄົນໄທເອງເນາະ ເຂົ້າໄປເຮັດບຸນໃນວັດ ເຂົ້າໄປທຳບຸນໃນມື້ຢຸດປີໃໝ່ເນາະ. ຄົນຫຼາຍຂະໜາດພີ່ນ້ອງ ທີ່ບ່າວວິດໄປວັດປະຖົມເຈດີເນາະ ຄົນຫຼາຍ ແລ້ວໄປ ເຂົາບາງຄົນກໍໄປ ເຂົາໄປທູບທຽນ ກໍມີຫຼາຍກິດຈະກຳມາເຮັດນະເນາະ ບໍ່ວ່າຈະເປັນບູຊາດອກໄມ້ທູບທຽນ ໄຫວ້ພະ ບູຊານ້ຳມັນຕ່າງໆເນາະ ໃສ່ໄປໃນຕະກຽງຫຍັງໃຫ້ມັນໄຟມັນລຸກຫຍັງນະ ແລ້ວກໍມີນັບຫຼຽນໃສ່ບາດເນາະ ແຕ່ວ່າເຫຼືອເທົ່າໃດຫັ້ນ ມັນກໍໝາຍຄວາມວ່າເຮົາເຫຼືອກິນເຫຼືອໃຊ້ປະມານນັ້ນນະ ຫາເງິນຫາຄຳໄດ້ເຫຼືອຫຼາຍ ໃຜຢອດຫຼຽນນະ ແລ້ວກະມີການໄຫຼດອກບົວຫຍັງຕ່າງໆ ຫຼາຍກິດຈະກຳພີ່ນ້ອງ. ທີ່ກິດຈະກຳໜຶ່ງທີ່ບ່າວວິດໄດ້ລົງຄລິບໄປກ່ອນໜ້ານີ້ເນາະ ຈະເປັນກິດຈະກຳທີ່ເຂົາຕົບປະທາຍພີ່ນ້ອງ ຕອນຂຶ້ນບໍ່ເຫັນໃດ ບໍ່ເຫັນ ຕອນລົງມາຈັ່ງວ່າເຫັນເນາະ. ການຕົບປະທາຍ ເພື່ອດຶງດູດນັກທ່ອງທ່ຽວ ບໍ່ເຄີຍເຫັນ ບ່າວວິດກໍຍັງບໍ່ເຄີຍເຫັນຄືກັນເນາະ ທີ່ວ່າໃນວັດປະຖົມເຈດີ ຫຼືວ່າໃນວັດອື່ນໆ ໃນວັນສົງການຈັ່ງຊີ້ນະ ໃນວັນປີໃໝ່ເນາະ ໃນວັນສົງການແບບນີ້ ບ່າວວິດກໍຍັງບໍ່ເຄີຍເຫັນຄືກັນ ທີ່ເຂົາຕົບປະທາຍກັນນະ ຕົບປະທາຍເປັນກອງນ້ອຍໆ ເຂົາຈະມີກິດຈະກຳໃຫ້ຫຼິ້ນ ກໍຄື ເຂົານີ້ຈະມີກອງຊາຍໃຫ້ເນາະ ກອງຊາຍລົງມາໄວ້ໃກ້ໆກັບຮົ່ມໄມ້ ເປັນຮົ່ມໂພເນາະ ສະຖານທີ່ຖືວ່າເໝາະສົມພໍສົມຄວນເນາະ ເຂົາເອົາຊາຍລົງມາໃຫ້ ມາກອງໃຫ້ປະມານສາມຈຸດ ຫຼື ສີ່ຈຸດເນາະ ແລ້ວກະທີ່ສຳຄັນໄປກວ່ານັ້ນພີ່ນ້ອງ ມີລົດນະ ລົດນ້ຳ ລົດນ້ຳຄັນໜຶ່ງ ແລ້ວກໍມີຈຸດທີ່ເຂົາມີກະລະມັງໃສ່ ຫຼືວ່າຄຸໃສ່ຫຍັງຕ່າງໆນະ ເພື່ອໃຫ້ນັກທ່ອງທ່ຽວໄປໄຫວ້ ໄປເຮັດກິດຈະກຳ ໄປຕົບປະທາຍນະ ເວລາຕົບປະທາຍແລ້ວ ເຮົາກໍສາມາດລ້າງມືໄດ້ນະເນາະ. ຕົບປະທາຍກໍຈະມີໄປບູຊາເອົາ ບູຊາທຸງຕ່າງໆຫັ້ນນະ ເຂົາຈະມີໃຫ້ບູຊາເນາະ ແລ້ວແຕ່ສັດທາ 5 ບາດ 10 ບາດ 20 ບາດ ໄດ້ເບິດເນາະ ໄປບູຊາມາ ມາຕົບປະທາຍດິນເນາະ ສຳຜັດ ບາງຄົນບໍ່ໄດ້ສຳຜັດຂີ້ດິນຊາຍຈັກເທື່ອ ມົວແຕ່ຫຼິ້ນຄອມ ທຳງານ ເຮັດວຽກ ບໍ່ເຄີຍຫຼິ້ນເນາະ ກໍມາມີໂອກາດເຂົ້າມາກໍມາເຮັດ ຄືບ່າວວິດໄປເຮັດລົງຄລິບໄປກ່ອນໜ້ານີ້ເນາະພີ່ນ້ອງ ໃຜວ່າງກໍສາມາດໄປເບິ່ງໃຫ້ບ່າວວິດໄດ້ພີ່ນ້ອງ ໄປຕົບປະທາຍດິນ ແລ້ວກະບູຊາທຸງມາປັກເນາະ ມີອີ່ຫຍັງ ແປ້ງເນາະ ແລ້ວກໍມາໂຮຍໃສ່ ສາມາດເຮັດເປັນກິດຈະກຳເປັນຄອບຄົວ ຫຼືວ່າໝູ່ເພື່ອນຕ່າງໆ ມາສາມາດເຮັດໄດ້ພີ່ນ້ອງ. ຫຼາຍຄົນກໍວ່າມາແລ້ວ ມາຮອດແລ້ວກໍມາເຮັດໃຫ້ມັນເຖິງເນາະ ເຮັດມັນເຖິງ ເຮັດແລ້ວຮຽບຮ້ອຍກໍມີນ້ຳມີຫຍັງລ້າງໃຫ້ຮຽບຮ້ອຍສະອາດຄົບທຸກຢ່າງເນາະ ແລ້ວກໍມີບ່ອນສົງນ້ຳພະ ບ່ອນສົງນ້ຳພະເຂົາກໍມີການເຮັດນ້ຳພຸໃຫ້ນັກທ່ອງທ່ຽວເນາະ ເຮັດນ້ຳພຸສີດນ້ອຍໆ ເພື່ອບໍ່ໃຫ້ມັນຮ້ອນນະ ສາມາດເຮັດໄດ້. ທີ່ສຳຄັນໄປກວ່ານັ້ນກໍມີນ້ຳເນາະ ມີນ້ຳແຈກຟຣີອີກພີ່ນ້ອງ ຢູ່ວັດປະຖົມເຈດີເນາະ ມີນ້ຳໄປແຈກຟຣີອີກພີ່ນ້ອງ. ກໍມີຂໍ້ຄະຕິເຕືອນໃຈທີ່ພະອາຈານເພິ່ນໄດ້ສັ່ງສອນ ກະໄດ້ກ່າວໄວ້ໃນເວລານັ້ນ ກະມີຫຼາຍພໍສົມຄວນເນາະ ກ່າວວ່າໃຫ້ຖິ້ມຂະຫຍະເປັນລະບຽບຮຽບຮ້ອຍ ຂະຫຍະນີ້ມັນສ້າງເງິນໄດ້ ເນາະ. ເສດຖີເຂົາວ່າຂະຫຍະນີ້ແຫຼະກໍຄືເງິນເນາະ ມະຫາສານນະ ສັ່ງສອນໄປໃນຕົວເລີຍນະ. ຄູບາອາຈານເພິ່ນກໍໄດ້ເວົ້າໃຫ້ຄະຕິເຕືອນໃຈຫຼາຍຢ່າງເນາະ. ບາດນີ້ກໍມາທີ່ວັດໄລ່ຂີງພີ່ນ້ອງ ວັດໄລ່ຂີງນີ້ກໍສຸດຍອດ ຄົນຫຼາຍຂະໜາດເນາະ ເປັນງານເທດສະການປະຈຳປີ ທຸກປີເນາະພີ່ນ້ອງເນາະ. ກໍຫຼາຍວັນ 7 ວັນ 7 ຄືນບໍ່ ຫຼືວ່າ 9 ວັນ 9 ຄືນ ຢູ່ວັດໄລ່ຂີງ ຄົນນີ້ແໜ້ນເປັນແໜ້ນ ຫຼາຍຂະໜາດເນາະພີ່ນ້ອງເນາະ. ແລ້ວກໍມີກິດຈະກຳໃຫ້ຫຼິ້ນມາກມາຍຄືກັນ ບໍ່ວ່າຈະເປັນບູຊາຄູບາອາຈານ ການຖ່າຍຮູບຖ່າຍຮອຍຕ່າງໆ ມີອີ່ຫຍັງເຂົາເອີ້ນ ບາງທີກໍບໍ່ຮູ້ວ່າເຂົາເອີ້ນແບບໃດເນາະ ແຕ່ວ່າມີຮູບຄົນສະໄໝກ່ອນນະ ຄົນສະໄໝກ່ອນເຂົາຈະເປັນມີເຊືອກດຶງຫັ້ນນະ ເວລາຢອດຫຼຽນໄປມັນກໍຈະຫຼິ້ນນະ. ບາງຄົນມຸງຫຼັງຄາກໍມຸງຫຼັງຄາ ບາງຄົນຖູຫັ້ນຖູນີ້ ລຳນາເນາະ ເດືອຍໄມ້ເດືອຍຕອກ ຕຳເຂົ້າກໍມີພີ່ນ້ອງ. ເວລາຢອດຫຼຽນມັນກໍຊິຫຼິ້ນອັດຕະໂນມັດເນາະ ກໍສາມາດໄປເບິ່ງພາບໄດ້ເນາະພີ່ນ້ອງເນາະ. ກໍມີຫຼາຍບ່ອນ ແຕ່ວ່າມີຫຼາຍກິດຈະກຳໃຫ້ຫຼິ້ນມາກມາຍ ທີ່ສຳຄັນກໍເຄື່ອງຂອງຫຼາຍຂະໜາດພີ່ນ້ອງ ຂອງກິນຂອງຢາກເນາະ ນັກທ່ອງທ່ຽວຫຼາຍພີ່ນ້ອງ. ມີສະອາດງາມຕາ ສະຖານທີ່ ມີຖ່າຍຮູບຖ່າຍຮອຍກັບຮູບປັ້ນຫຍັງຕ່າງໆ ແລ້ວກໍມີການຫຍັງໃຫ້ອາຫານປາ ປາສະຫວາຍ ເອົາອີກ ບໍ່ເຄີຍເຫັນຈັກເທື່ອ ປາສະຫວາຍ ຢູ່ທີ່ວັດໄລ່ຂີງເນາະ ຫຼາຍຂະໜາດພີ່ນ້ອງ ປາ ເຮົາກໍບໍ່ເຄີຍເຫັນ ເປັນປາສະຫວາຍນະ. ບໍ່ຮູ້ວ່າທີ່ລາວເຂົາກິນນະພີ່ນ້ອງ ທີ່ລາວ ບໍ່ຮູ້ວ່າຢູ່ໄທເຂົາກິນບໍ່ ປາສະຫວາຍ ທີ່ມັນໂຕມັນຂາວໆເນາະ ປາສະຫວາຍທີ່ມັນກະດູກຫຼາຍໆຄືກັນ ກະດູກບໍ່ຫຼາຍປານໃດດອກ ກະດູກມັນນະ. ນີ້ເຄີຍກິນແຕ່ດົນເນາະ ປາສະຫວາຍ ແຕ່ວ່າມັນຄາວ ສ່ວນຫຼາຍເຂົາຊິບໍ່ກິນປາສະຫວາຍເນາະ ຫຼາຍຂະໜາດ ບາວິດກໍບໍ່ເຄີຍເຫັນຄືກັນເນາະ. ນັກທ່ອງທ່ຽວໄປກໍໄປເຮັດກິດຈະກຳຕ່າງໆ ໄປບູຊາເອົາອາຫານປາບໍ່ ໄປຫຼາຍໆຢ່າງນະ ເອົາອາຫານໄປຫາປາເນາະ ເຮັດກິດຈະກຳກັນເປັນຄອບຄົວ ໄປຫວ່ານໃຫ້ປາ ປາມັນກໍຂຶ້ນມາ ມີສີຫຍັງ ສີເທົາ ສີຂາວກໍມີພີ່ນ້ອງ ສີຂາວເຂົາເອີ້ນຫຍັງ ປາຫຍັງ ປາຂາວໆ ເປັນປາສະຫວາຍຄືກັນ ແຕ່ວ່າສ່ວນໜ້ອຍໂຕຂາວ ສ່ວນຫຼາຍຈະເປັນປາແບບສີເທົາໆເນາະ ຫຼາຍ. ໂອ້ ຖືວ່າບາວິດກໍສຸດຍອດ ເຂົາເຮັດກິດຈະກຳເພື່ອດຶງດູດນັກທ່ອງທ່ຽວໃຫ້ໄປທ່ຽວວັດເນາະ ໃຫ້ມີກິດຈະກຳຫຼາກຫຼາຍເຮັດເນາະ. ທີ່ລາວຈະບໍ່ມີແບບນີ້ ທີ່ລາວມີສ່ວນໜ້ອຍພີ່ນ້ອງ ມີປ່ອຍນົກ ປ່ອຍໜູ ປ່ອຍປາ ປ່ອຍເຕົ່າ ຫຼືວ່າໃຫ້ອາຫານສັດຕ່າງໆ ປະມານນັ້ນແຫຼະພີ່ນ້ອງເນາະ. ແຕ່ວ່າວິກກໍບໍ່ເຄີຍເຫັນໃນວັດທີ່ປະເທດໄທ ເຂົາມີຫຼາຍຢ່າງໃຫ້ຫຼິ້ນ ກິດຈະກຳຫຼາຍຢ່າງໃຫ້ຫຼິ້ນເນາະ. ກໍປະມານນີ້ພີ່ນ້ອງ ກໍໃຜຖືກໃຈກໍກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນກໍສາມາດກົດ Super Thanks ເນາະພີ່ນ້ອງເນາະ ຫຼືວ່າກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.